ກາບສະບາຍດີທຸກຄົນ, ມື້ນີ້ເຮົາກໍມາຮ່ວມງານດອງຄືເກົ່າເນາະ, ມາຢູ່ກັບຜູ້ເກົ່າເຈົ້າເດີມຄືເຮົານີ້ແຫຼະເນາະ, ມາຢູ່ກັບນ້ຳຫວານ Channel ຄືເກົ່າຄືເດີມ. ຕອນນີ້ເຮົາກໍຊິພາທຸກຄົນໄປເບິ່ງ, ຕອນນີ້ເຂົາກໍກະກຽມເນາະ, ກະກຽມແບບວ່າຂອງຄົບຂອງກິນອີ່ຫຍັງຕ່າງໆເນາະ, ເພິ່ນກໍໄດ້ພາກັນກະກຽມເນາະ, ເຮົາກໍໄດ້ມາຊ່ອຍເພິ່ນເນາະ. ອັນນີ້ກໍ ຕອນນີ້ເພິ່ນກໍກຳລັງເຮັດນ້ຳໝາກເຂົ້າປຸ້ນເນາະ, ແດງເຮັດນ້ຳເຕັມ. ດີນະບໍ່ຈົມ. ຕອນນີ້ເພິ່ນກໍພາກັນຊິມາລວກນ້ຳ ຊິມາລວກເຂົ້າປຸ້ນເນາະ, ຊື້ເຂົ້າປຸ້ນແບບວ່າເຂົ້າປຸ້ນກະສອບເນາະ, ເພິ່ນບໍ່ໄດ້ຊື້ແບບສຳເລັດເນາະ. ຕອນນີ້ເຮົາກໍກຳລັງຊິຊ່ອຍກັນເອົາໄປລວກເນາະ, ກໍຫຼາຍຄົນຊ່ອຍກັນເນາະ. ຕອນນີ້ເຮົາກໍມາເບິ່ງເຂົາເອົາປາເນາະ, ເພິ່ນກໍຕັກປາອອກຈາກ ເພິ່ນເອົາປາໄປຕົ້ມແລ້ວໃຫ້ມັນເປື່ອຍ, ເພິ່ນຊິມາເຮັດນ້ຳເຂົ້າປຸ້ນເນາະ. ແມ່ຄົວເຮົາກໍຫຼາຍຄົນໂພດເນາະ. ກະຄົນໃນບ້ານເຮົາເອງນີ້ແຫຼະເນາະ, ເພິ່ນກະໄດ້ມາຊ່ອຍກັນເດ້. ອັນນີ້ກໍຄືນ້ຳທີ່ຕົ້ມປາເນາະ, ເພິ່ນກໍຈະແບ່ງໄວ້ຖ້າຕອນແລງແດ່ເນາະທຸກຄົນ. ຕອນນີ້ເຮົາກໍຊິພາທຸກຄົນໄປເບິ່ງເຂົາເອົາກ້າງປາອອກຈາກຊີ້ນເນາະ, ເພິ່ນຊິເອົາແຕ່ຊີ້ນເດ້ ໄປເຮັດນ້ຳເຂົ້າປຸ້ນ. ເພິ່ນກໍຊິພາກັນເລືອກ ກໍຊິປະມານນີ້ແຫຼະເນາະ. ຫຼັງຈາກເຮົາ ເຮັດເປັນເດ້ເນາະ ເຮັດວຽກຢູ່ຫັ້ນແລ້ວ ເຮັດເປັນເດ້ເນາະ. ເຈົ້າຫາຍັງເຮັດບໍ່ເປັນຢູ່. ດຽວລອງເປັນເດ້ເນາະ ຊິລອງເອງ. ຕອນນີ້ມັນກໍເປັນແບບ ຮ້ອນນະແມ່. ສູ່ຂວັນເນາະ ສູ່ຂວັນເຈົ້າບ່າວເຈົ້າສາວເນາະ ໄທບ້ານເຮົາເອີ້ນສູ່ຂວັນເນາະ. ຕອນນີ້ເພິ່ນກໍທຳການສູ່ຂວັນເພິ່ນຢູ່ເນາະທຸກຄົນ. ບໍ່ແມ່ນເຊເວັ່ນເນາະ ສອງຄົນນີ້ເນາະ ເຮົາກໍບໍ່ຈັກວ່າຄົນໃດ.